ໂດຍ ສະບາຍດີ. ໂດຍ ສະບາຍດີ. ນ້ອງເພິ່ນເປັນແນວໃດ ເມື່ອຍບໍ່? ມື້ນີ້ກະເລີກໂຮງຮຽນແລ້ວເນາະ ຊິຄ່ຳໆແດ່ ມັນຢາກວິວ ກໍມັນກໍຢາກມືດໆເນາະ ສາວບຸນປຽງ. ກໍໄດ້ມາອັບເດດສາວແພດ ແພດເພິ່ນ ເນາະ ສາວແພດ ສາວແອດ ພໍ່ແພດອີກເນາະ ມາເພິ່ນນີ້. ເປັນແນວໃດມື້ນີ້ ກິນເຂົ້ານ້ຳຊ່ຳປາແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນເລີຍ? ໂດຍ. ແຕ່ເຊົ້າມານີ້ຍັງບໍ່ໄດ້ກິນເລີຍ? ໂດຍ. ຄືຢູ່ໄດ້? ຈັກແລ້ວ. ຈັກແລ້ວເນາະ. ແມ່ສະຫວ່າງໂລດ ຊິສີ່ລອບແລ້ວເດ້ ຈາກມື້ໜຶ່ງສາມລອບ ຊິເປັນສີ່ລອບແລ້ວ. ເປັນຈັ່ງໃດ ຄືຊົງຊິເມື່ອຍໆ ຫິວເຂົ້ານຳບໍ່ ຫຼືວ່າຈັ່ງໃດ? ບໍ່ຈັກ ຈັກມັນເປັນຈັ່ງໃດ ແບບມັນເມື່ອຍຫຼາຍເມື່ອຍ. ໄປທ່ຽວງານບໍ່ມື້ຄືນນີ້? ໄປ. ຫຼາຍຄົນບໍ່? ໄປສີ່ຫ້າຄົນນີ້. ເອົ້າ ວ່າບໍ່ມີລົດຈັກຄືໄປໄດ້? ເອົາ ໄປກັບໝູ່. ໄປກັບໝູ່. ໂດຍ. ມາມື້ນີ້ຄືຕ່າງຫູຕ່າງຕາມື້ນີ້ເນາະ. ມື້ນັ້ນກໍຜົມສັ້ນຊ່ຳນີ້ບໍ່? ບໍ່ໄດ້ຊ່າງສັງເກດ. ເພິ່ນມັດເນາະ. ໂດຍ. ເພິ່ນມັດເລີຍບໍ່ຄ່ອຍເຫັນ. ຜົມເພິ່ນທຸກຄົນ. ອັນ ປົກກະຕິປີແຕ່ເກົ່າກໍເຄີຍໄປຢູ່ບໍ່ ທ່ຽວງານກາງຄືນແບບນີ້? ບໍ່ ບໍ່ເຄີຍໄປ. ຄັນໄປກໍແມ່ນບຸນແຖວບ້ານນີ້ແມ່ນບໍ່? ໂດຍ. ອັນນີ້ຖືວ່າໄປນອກ ໄປໄກສຸດແມ່ນບໍ່? ໂດຍ. ໄກສຸດເທົ່າທີ່ເຄີຍໄປ. ໂດຍ. ເປັນຈັ່ງໃດ ມ່ວນຢູ່ບໍ່? ກະບໍ່ມ່ວນປານໃດ. ມັນເປັນຈັ່ງໃດຄືວ່າບໍ່ມ່ວນປານໃດ? ມັນບໍ່ມີເງິນ. ອັນດັບແລກ ໜຶ່ງ ບໍ່ມີເງິນ ສອງ ມາຫຍັງບາດນີ້? ສອງ ກໍແບບວົງເຂົາເປີດມີແຕ່ເພງຄົນເຖົ້ານະ ແບບກັບຢ່າງໜຶ່ງມັນກໍເປື້ອນແດ່ນະ ບໍ່ມີໃຜເຕັ້ນ. ເປີດແຕ່ເພງຜູ້ເຖົ້າຫັ້ນນະ. ກໍມີ FC ເພິ່ນກໍທັກມາຫຼາຍເນາະ. ໂດຍ. ເຫັນຢູ່ບໍ່ ເພິ່ນແອັດໄລນ໌ມາຫາ? ເຫັນກໍບໍ່ຫຼາຍ ລຳສອງສາມຄົນນີ້. ສອງສາມຄົນນະ? ໂດຍ. ປ້າ ຄືວ່າແມ່ສະຫວ່າງກໍແຈກໄລນ໌ໄປໃຫ້ເປັນວັນໆຢູ່. ກະຄັນເພິ່ນທັກມາກໍຮັບເພິ່ນແດ່ເດີ. ໂດຍ. ເພິ່ນກໍຢາກເວົ້າຢາກຄຸຍນຳເພິ່ນວ່າ ແລ້ວກໍເພິ່ນກໍຖາມຕື່ມອີກ 50 ເດ້ ມີສິດຢູ່ບໍ່ ຊິເອົາຢູ່ບໍ່ ເພິ່ນວ່າ ອາຍຸ 50 ນ້ອງຮັບໄດ້ບໍ່ ເພິ່ນນະ. ກະຄຸຍເບິ່ງກ່ອນ. ຖ້ານິໄສໃຈຄໍກັນຖືກກະ ກະໄດ້. ມັນມີອີກຜູ້ໜຶ່ງອີກກະ 55 ເພິ່ນຊິຮັບໄດ້ບໍ່ເນາະ ວ່າກໍແມ່ກໍເລີຍຕອບເພິ່ນວ່າ ຈັ່ງວ່າເດີ ຄຸຍກັບນ້ອງເພິ່ນເອງ ກໍບໍ່ສາມາດຕອບແທນໄດ້ເນາະ. ໂດຍ. ຕ້ອງໃຫ້ຖາມເພິ່ນເອງ ຖາມນ້ອງແພດເພິ່ນເອງ. ຖ້າວ່າມີສຽງລົບກວນກໍຕ້ອງຂໍໂທດຂໍອະໄພເດີ FC ເດີ ມື້ນີ້ກໍເປັນວັນສິນນ້ອຍແດ່ ທາງວັດເພິ່ນກໍເວົ້າປາກເລີວາບໆຢູ່. ພໍ່ແມ່ບໍ່ໄດ້ມານອນເຮືອນນຳບໍ່ມື້ນີ້? ມາ ແຕ່ຈັກເພິ່ນໄປໃສ ຂຶ້ນກັບບ້ານ ເພິ່ນໄປຫາຫຼິ້ນນຳໝູ່ບໍ່ຈັກ. ແມ່ບໍ່ມານະ? ໂດຍ. ເພິ່ນຊິມາລົງໃສ່ບາດມື້ອື່ນແຫຼະເນາະ ວັນສິນເນາະ. ປະມານນັ້ນ. ປົກກະຕິແມ່ເພິ່ນນອນນາ. ນ້ອງແພດກໍຊິລົງບໍ່ມື້ອື່ນ? ໂອ້ ປົກກະຕິວັນສິນວັນພະກໍລົງຢູ່ບໍ່ລະນ້ອງລະ? ບໍ່ໄດ້ລົງ. ເອົ້າ ເປັນແນວໃດ ຕື່ນບໍ່ທັນ? ບໍ່ມີສິນໃສ່. ບໍ່ມີຈັກຜືນເລີຍ? ບໍ່ມີ. ເຮັດແນວໃດບາດນີ້ເນາະ? ໂດຍ. ປີນີ້ຍັງບໍ່ເຄີຍລົງວັດຈັກເທື່ອ ຕັ້ງແຕ່ຫໍ່ເຂົ້າຂຶ້ນມາ. ໂຫດແທ້ນ້ອງລະ. ອ້າວ ມັນແພງປານນັ້ນບໍ່ ສິນນະນ້ອງລະ? ປະມານຜືນໜຶ່ງ ມັນກໍເປັນນຳຜືນເນາະ ຜືນ 280,000 290,000 ກໍມີ 180,000 190,000 ນີ້ແຫຼະ. ແຕ່ວ່າເຮົາບໍ່ມີເງິນ. ບໍ່ພໍຊິໄດ້ຊື້ເນາະ. ໂດຍ. ບັດໄປຫຍິບອີກມັນກໍ 60 ແລ້ວຈັກບາດນີ້. ຫຍິບປີກາຍນີ້ໄປຫຍິບໃຫ້ອີ່ແມ່ 50. ໂອ້ ຈັ່ງພໍ່ນ້ອງເພິ່ນຈັ່ງວ່າ ຖ້າຊິຊື້ສິ້ນຜືນໜຶ່ງນີ້ກໍຄິດຍາກຕິ. ໂດຍ. ຖ້າໄດ້ເງິນມາພັດຢາກໃຊ້ນັ້ນແດ່ ຢາກໃຊ້ນີ້ແດ່. ໂດຍ. ບໍ່ພໍຊິໄດ້ຊື້ບາດນີ້ເນາະ. ໂດຍ. ບັດແມ່ເພິ່ນນີ້ເຂົ້າມາກັບພໍ່ບໍ່ມື້ນີ້? ເຂົ້າມາກັບພໍ່ ແຕ່ວ່າພໍ່ອອກແລ້ວ. ເອົ້າ ເຂົາມາສົ່ງຊື່ໆບໍ່? ໂດຍ ເພິ່ນມາແຕ່ເຊົ້າພຸ້ນ. ນາເດ້ ຢູ່ນາກໍມີຊັບສົມບັດຫຼາຍຢ່າງເນາະ ຢ້ານຄົນລັກແຫຼະເນາະ. ໂດຍ ງົວຄວາຍເປັດໄກ່ ແບບວ່າພໍ່ກໍນອນນາ ເຝົ້ານາຖ້າ ແມ່ກໍມານອນເຮືອນ ຊິລົງໃສ່ບາດມື້ອື່ນ ປະມານນີ້ບໍ? ໂດຍ. ຢາກນອນແລ້ວນ້ອງ ຢາກຫຼັບແລ້ວນີ້. ໄດ້ກິນເບຍນຳໝູ່ຢູ່ບໍ່ໄປເມື່ອຄືນ? ກິນສອງສາມຈອກໜຶ່ງ. ເອີ ປົກກະຕິເຄີຍກິນຢູ່ບໍ່ລະ? ກະເຄີຍກິນຢູ່ ກໍບໍ່ໄດ້ກິນຫຼາຍປານນັ້ນ. ເບິດຈັກແກັດເມື່ອຄືນນີ້? ແກັດດຽວ. ແກັດດຽວ. ໂດຍ. ແກັດດຽວ ແຕ່ບໍ່ແມ່ນຄົນດຽວກິນບໍ່? ໂດຍ ມັນກໍຫຼາຍເນາະ. ຈັກຄົນຕໍ່ແກັດຫະ? ສີ່ຫ້າຄົນນີ້ແຫຼະ ເພາະວ່ານັດໝູ່ຢູ່ນອກໄວ້ອີກ. ແກັດໜຶ່ງນີ້ຈັກບາດ ຈັກແສນ? ເປັນເງິນລາວເຮົາກະ 400,000. ໂອ້ ຖືວ່າທຳມະດາຢູ່ ໂດຍ 400,000 ເນາະ. ສາວບຸນພຽງຕົວະຂ້ອຍ ຈະເວົ້າວ່າ 600,000 ຂ້ອຍເລີຍບໍ່ໄປເມື່ອຄືນ. ຂ້ອຍຢ້ານເຈົ້າໄປເຕັ້ນໜ້າເວທີ. ເອີຍ ຈະຫວັງວ່າຊິໄປຢູ່ ສາວບຸນພຽງ ອຸ້ຍ ເບຍແກັດ 600,000 ນ້ອງກ້ອງຖົງ 20. ຂ້ອຍຢ້ານເຈົ້າໄປເຕັ້ນໜ້າເວທີ ຂ້ອຍກໍເລີຍແບບ ນ້ຳແຂງນະ ຖົງໜຶ່ງ 20 ອີ່ຫຼີ. ໂອ້ 20 ອີ່ຫຼີເນາະ. ໂດຍ. ລູກຊີ້ນກະໄມ້ໜຶ່ງກະ 10,000 ກີບ. 10,000 ກີບ. ໂດຍ. ລູກຊີ້ນນ້ອຍຄືບ້ານເຮົາຂາຍນີ້ບໍ່? ໂດຍ. ນ້ອຍໆຫັ້ນແຫຼະ ຊ່ຳປາມືນີ້. ບ້ານເຮົາ 3,000 ເນາະ. ໂດຍ. ກໍຄືວ່າແລະງານເນາະ ດົນໆມີເທື່ອໜຶ່ງ ເພື່ອຄ່ານັກຮ້ອງນັກເສບເພິ່ນ. ນັກຮ້ອງມີແຕ່ຜູ້ຫຼໍ່ໆບໍ່? ກະພໍເບິ່ງຢູ່. ພໍເບິ່ງຢູ່ເພິ່ນ. ກໍພໍເບິ່ງຢູ່ຫັ້ນນະ. ຄົນຫຼາຍບໍ່? ໄປມື້ແລກກໍຄົນກໍບໍ່ຫຼາຍ ມື້ທີສອງກໍເຕັມວົງ. ໂທລະສັບນີ້ຄືຊິທຶດໆແທັດໆຢູ່ແຫຼະເນາະ. ໂດຍ. ແຕ່ວ່າບໍ່ໄດ້ຕອບ ຫຼິ້ນກໍ ບໍ່ໄດ້. ອີເຮົາກໍມີແຕ່ນັ່ງແນມເບິ່ງແດນເຊີເຕັ້ນເທົ່ານັ້ນ. ເອົ້າ ເພາະວ່າເຕັ້ນບໍ່ເປັນຄືເພິ່ນເນາະ. ໂອ້ ເວົ້າແທ້ ອັນໄປນີ້ໄປເບິ່ງໝູ່ເຕັ້ນໝູ່ຫຍັງຊື່ໆ ກິນເບຍຈິບ ຈິບເບຍຈິບຫຍັງນຳໝູ່ນັ້ນແລ້ວ. ໂດຍ ໄປນັ່ງຊື່ໆ. ເຕັ້ນບໍ່ເປັນ. ໂດຍ. ຕ້ອງໄປຫັດຮຽນມາແລ້ວບັດນີ້ເນາະ. ພໍໄດ້ ເຕັ້ນຍັງບໍ່ເປັນເພິ່ນ. ເອີ ພໍໄດ້ແບບຕີງນຳໝູ່ນຳຄູ່ ເວລາໄປງານໄປຫຍັງເນາະ. ໂດຍ. ໂທ້ ມື້ນີ້ໝູ່ຄູ່ກໍມາຫາ ຫຼືວ່າມີນັດອີກບໍ່ມື້ນີ້? ບໍ່ມີ. ພັກຜ່ອນບໍ່? ພັກຜ່ອນກ່ອນ ສາມມື້ເລີຍ. ຕາລອຍໆໄດ້ເນາະທຸກຄົນ. ໂດຍ ຢາກນອນຕັ້ງແຕ່ຍືດຜົມ. ມີທາງຊ່ອງຢູທູບມາຖ່າຍຢູ່ບໍ່ມື້ນີ້ກະ? ບໍ່ມີ ເພາະວ່າເຮົາບໍ່ໄດ້ຄົວຢູ່ເຮືອນ. ກະແຕ່ມື້ມາຖ່າຍມື້ນັ້ນແລ້ວ ໄປນາຢູ່ບໍ່? ໄດ້ໄປ. ນາກໍໄກແດ່ເນາະ. ໂດຍ. ເມື່ອຍຍ່າງແຫຼະ. ພໍດີເລີຍກັບຫຸ່ນນ້ອງເພິ່ນເນາະທຸກຄົນ. ຍ່າງໄປຍ່າງມາພໍດີຫຸ່ນດີແລ້ວບັດນີ້. ເພິ່ນນີ້ກໍສູງປະມານແມັດ 60 ກວ່າພຸ້ນຫຍັງເນາະ. ສູງ 160. 160 ບໍ່? ໂດຍ. ເອີ ແຕ່ຕອນນີ້ຊ່ວງຊິກວ່າແລ້ວແຫຼະ ແທກແຕ່ກີ້ພຸ້ນ. ໂອ້. ສຽງໂທລະສັບ. ໜ້າຊິກວ່າຢູ່. ໃຜມາຊະ? ແມ່ນບໍ່? ບໍ່ມີ. ແຂກຄົນ. ຄ່ຳມືດປືດຕາເລີຍເນາະທຸກຄົນ. ປາດໂທ້ ມາຕັ້ງແຕ່ຕາເວັນທັນໄດ້ຕົກ ດຽວນີ້ກໍຕົກແລ້ວ. ໂທລະສັບກໍຊິເບິດແບັດພໍດີຕິ. ໂດຍ. ຖາມຕໍ່ສາວບຸນປຽງຈ້ະ. ໂດຍ ກໍແບບສ່ວນໂຕແລ້ວກໍມັກຜູ້ຊາຍທີ່ໄປຫຼິ້ນໄປທ່ຽວຄືກັນກັບເຮົາຢູ່ບໍ່ນ້ອງລະ? ກໍບໍ່. ມັກຄົນແບບໃດຊະ? ຢູ່ເໝາະໆແມະ ໆ. ໂດຍ ຢູ່ເໝາະໆແມະໆນີ້ດີແລ້ວ. ຈັ່ງບໍ່ເປືອງເງິນ. ໂດຍ ເພາະເຮົາກໍຫາກໄດ້ອອກແລ້ວດຽວນີ້ແຫຼະ. ເປັນແນວໃດຄວາມຮູ້ສຶກແບບໄດ້ອອກຂ້າງນອກຄັ້ງແລກ? ແບບຕື່ນເຕັ້ນ ເພາະວ່າເຮົາກໍບໍ່ເຄີຍໄປໃສມາກ່ອນເນາະ ແບບເຫັນໄຟແສງສີກໍ ບອກບໍ່ຖືກຫັ້ນນະ. ເຂົ້າໄປແບບມັນກໍເຫັນຜູ້ບ່າວຫຼາຍແດ່ເນາະ ກໍເຂີນໆແດ່ຫັ້ນແຫຼະ ກໍແນວເຮົາບ້ານນອກບໍ່ເຄີຍເຂົ້າແບບປາຕອກປາຕີ້ຫັ້ນນະ. ເອີ ເຂົ້າໄປເຫັນໄຟແສງສີຄັ້ງແລກຕິ? ໂດຍ. ຖ້າໃຫ້ເລືອກລະຫວ່າງໄປຫຼິ້ນໄປທ່ຽວ ໄປເຫັນໄຟແສງສີ ກັບຢູ່ເຮືອນຢູ່ຊານແບບຊີ້ນະ? ຢູ່ເຮືອນດີກວ່າ ໄປກໍເມື່ອຍ. ຈິດໃຈແບບສ່ວນໂຕແລ້ວບໍ່ຄ່ອຍມັກໄປປານໃດຊະເນາະ. ໂດຍ. ຖືວ່ານ້ອງເພິ່ນນີ້ບໍ່ມັກໄປປານໃດ ຢາກຢູ່ເຮືອນຢູ່ຊານຫຼາຍກວ່າ. ກວ່າພາກັນນັ່ງໝ່ອງສະອາດເນາະ. ໂດຍ. ແມ່ເພິ່ນບໍ່ນະ? ໂດຍ. ກໍໄດ້ເຫັນແມ່ເພິ່ນເປັນຄັ້ງແລກເນາະທຸກຄົນ ມາເທື່ອໃດບໍ່ເຄີຍເຫັນຈັກເທື່ອ. ພໍ່ເຈົ້າກໍສູງແບບແມ່ນີ້ບໍ່? ບໍ່ ເຕ້ຍຄືກັນ. ເຕ້ຍ. ໂດຍ. ສະແດງວ່າເພິ່ນສູງແນ່ໆແມ່. ເນາະ. ພໍ່ເຈົ້າຫຼໍ່ບໍ່? ບໍ່. ແຕ່ດຽວນີ້ນະບໍ່ ແຕ່ໄວລຸ້ນເຮົາບໍ່ຈັກ. ເພາະວ່າເພິ່ນກໍເຖົ້າແລ້ວເນາະ. ໂດຍ. ອາຍຸຫຼາຍນີ້ແລ້ວ. ເຈົ້າງາມຄືໃນເມືອງໄດ໋ເຈົ້າເນາະ ວ່າບໍ່? ໂດຍ. ຢ່າຄືແບບບໍ່ເຄີຍຢູ່ບ້ານນອກບ້ານນາ. ບໍ່ ເຂົ້າໃນເມືອງສອງສາມມື້ໜຶ່ງກະ ເປັນຄົນໃນເມືອງແຫຼະຕິ? ໂດຍ. ໄປຢູ່ເປັນເດືອນຊິບໍ່? ກະແທ້ໄດ໋ເບິ່ງກະ ປ່ຽນລຸກປ່ຽນສະໄຕແລ້ວເນາະ. ໂດຍ. ເຂົ້າໄປເຫັນຄົນທີ່ເພິ່ນຢູ່ໃນເມືອງເປັນປະຈຳ ແລ້ວມາປຽບທຽບໃສ່ເຈົ້າຂອງນີ້ ຄືແບບຄິດແລ້ວເນາະ. ໂດຍ. ແຕ່ມື້ນີ້ເພິ່ນກະເລີ່ມປ່ຽນແປງເຈົ້າຂອງເນາະ ຫຼັງຈາກທີ່ວ່າໄດ້ເຂົ້າໄປເຫັນຫຼາຍໆຄົນເນາະ. ໂດຍ. ຄິດແນວໃດຊະ ແບບວ່າຄືຢາກປ່ຽນລຸກແລ້ວນ້ອງຫຼ້າ ແບບຢາກຍືດຜົມ ເຮັດຜົມຕົງຜົມຫຍັງຈັ່ງຊີ້? ເຮົາກໍບອກບໍ່ຖືກແລ້ວ ຈັກຈັ່ງໃດວ່າ ແບບຄິດຢາກເຮັດບໍ່? ໂດຍ ຄືຢາກເຮັດ ແບບເຫັນໝູ່ໃສ່ເສື້ອຜ້າງາມໆ ເຮົາກໍຢາກໃສ່ ແລ້ວກໍຄ່ອຍຊື້ມາເທື່ອລະໂຕ ເກັບເງິນຊື້ເອົາ. ແບບເພິ່ນກໍຊິຍ່າງເຂົ້າໄວຂອງຜູ້ສາວແລ້ວອັນນີ້ນະ. ຜູ້ສາວເຕັມໂຕເລີຍເນາະ. ກໍເລີຍແບບວ່າລອງເບິ່ງ. ໂດຍ. ເກັບເງິນເກັບຄຳ ເຄື່ອງແຕ່ລະໂຕນີ້ກໍໃຊ້ເວລາຫຼາຍເດືອນບໍ່ ຫຼືວ່າຫຼາຍມື້ບໍ່ ຈັ່ງໄດ້ມາໂຕໜຶ່ງ? ມັນກະປະມານ 2-3 ທິດນີ້ແຫຼະ. ຈັ່ງຊິສາມາດຊື້ໄດ້ເນາະ. ໂດຍ. ສຽງໃດ ສຽງໃດ ບໍ່ຕ້ອງຕົກໃຈ ມີແຕ່ຢ້ານເຂົາພໍ້ກະແລກ. ກີ້ນີ້ກະເຮືອນຂ້າງໆ ເພິ່ນຕີງົວ ແລ້ວທາງນີ້ກະຕາໂພ້ເຮີ້ຍ ຢ່າວ່າຄົນທະເລາະກັນບໍ່ ວ່າຊັ້ນ ຍິນສຽງຫຍັງໜ້ອຍໜຶ່ງບໍ່ໄດ້ ເພາະວ່າເຮືອນຢູ່ນອກໝູ່ເນາະ ສາວບຸນພຽງກໍເປັນຄົນຂີ້ຢ້ານແດ່. ໂດຍ. ນ້ອງເພິ່ນກໍຢູ່ເຮືອນປ່ຽວໆ. ຢູ່ເຮືອນແຕ່ລະມື້ກໍແບບຄິດຢ້ານຄິດຫຍັງຢູ່ບໍ່ລະ? ໂອ້ ປົກກະຕິມັນກໍມີສຽງກອກໆແຄກໆຢູ່ແຫຼະ ມັນເຊັ່ນນັ້ນແຫຼະ. ໂອ້ ມີສຽງກອກແຄກອີກ. ອີ່ຫຼີ. ເອົາເດີ ຖາມຈົບເຈືອ ກາງຄືນບໍ່ຄິດຢ້ານຜີບໍ່? ບໍ່. ນອນຄົນດຽວນີ້ໄດ໋? ໂດຍ ເດິກທ່ຽງຄືນແລ້ວ ເຮົາຍັງລຸກມາຍ່ຽວ. ໂອ້ ເກັ່ງໆໆ ໃຫ້ສະຫວ່າງນີ້ບໍ່ກ້າເດ້ ເຮືອນອ້ອມໆເພິ່ນນີ້ມີແຕ່ບໍ່ມີຄົນນອນເນາະ. ອົດເອົາເລີຍແມ່ນບໍ່? ປວດກໍແມ່ນອົດເອົາແມ່ນບໍ່? ກະຊິເອົາກະໂທໄປໃນພຸ້ນແຫຼະ ບໍ່ກ້າລຸກ. ໂອ້ ຖືວ່າເພິ່ນເກັ່ງອີ່ຫຼີເນາະ. ໄດ້ຍິນສຽງກອກໆແກກໆນີ້ ມາຈາກທາງລຸ່ມເຮືອນ ຫຼືວ່າຢູ່ຕາມເຮືອນຢູ່ຫຍັງຊີ້? ທາງລຸ່ມ ແລ້ວກໍຂ້າງໆນີ້ແຫຼະ. ບາງເທື່ອກໍຢູ່ເທິງສັງກະສີ ຕຶ້ມ ກໍບໍ່ໄດ້ສົນໃຈເນາະ ນອນຫຼິ້ນໂທລະສັບ. ຢາກຄ້າຍໆສຽງຕຶ້ມນີ້ ແບບວ່າຢາກຄ້າຍໆເໝືອນມີຄົນດຶກອີ່ຫຍັງໃສ່ບໍ່? ໂດຍ ແບບຄືເຂົາຍິງໝາກກະທຸນໃສ່ນີ້ແຫຼະ ແຕ່ວ່າມັນກໍເປັນເລື້ອຍໆ. ເປັນເລື້ອຍໆ ໄດ້ຍິນຈົນຊິນ ກໍເລີຍແບບບໍ່ຄິດຫຍັງຊິກະໂຕກກະຕາກ ຫຼືວ່າຢ້ານ. ໂດຍ ກໍແບບເຮົາກໍເປັນຄົນບໍ່ຢ້ານມາແຕ່ນ້ອຍ. ເຮົາຢູ່ ຖ້າວ່າຢູ່ໄຮ່ຢູ່ນາແຮງ ຢູ່ໃນປ່າໃນຫຍັງ ຄິດປະມານນີ້ເນາະ. ໂດຍ. ມາບ້ານມາເຮືອນນີ້ຖືວ່າມີໝູ່ມີຫຍັງແດ່. ໂດຍ. ມີໄຟມີຫຍັງຢູ່ບໍ່ນ້ອງລະ? ມີ. ແຕ່ວ່າຍັງບໍ່ໄດ້ເປີດບໍ່? ໂດຍ. ໂອ້ ຢ້ານວ່າເນາະ. ເວລາໄດ້ຍິນສຽງຄອກໆແຄກໆຄັ້ງແລກນີ້ ນ້ອງລະເຮັດແບບໃດຊະ? ກໍບໍ່ໄດ້ເຮັດຫຍັງແຫຼະ ໄຟກໍເປີດໄວ້ ແລ້ວເຮົາກໍລຸກມາສ່ອງເບິ່ງ. ໂອ້ ລຸກມາສ່ອງເບິ່ງອີກ. ໂອ້ ເທື່ອໜ້າບໍ່ລຸກມາກໍຢ່າ ນາງກໍຢ້ານ ນາງກໍສົກທ້ອງແບກໄປເລີຍ ເຈົ້າຊິເຮັດແນວໃດ? ຕາຍ. ອັດປະຕູໄວ້ແລ້ວກໍແລ້ວເນາະ. ໂດຍ. ບໍ່ລຸກຂຶ້ນມາກໍຢ່າ. ຄັນສ່ອງກໍສ່ອງນຳປ່ອງນ້ອຍໆ ຊະເນາະ ເພື່ອຄວາມປອດໄພຂອງເຮົາເອງ. ໂດຍ. ສ່ອງປ່ອງນ້ອຍມັນບໍ່ເຫັນ ປະຕູອອກມາສ່ອງເບິ່ງນັ້ນແຫຼະ. ສົມມຸດເຈົ້າອອກມາສ່ອງ ຜູ້ບ່າວມາຊົກທ້ອງເຈົ້າແບກໄປເລີຍ ເຈົ້າຊິເຮັດແນວໃດ? ບໍ່ຈັກກໍຊິ ອັນນີ້ກໍເວົ້າເພື່ອມ້ຽນເນາະ. ໂດຍ. ມີໝາມີຫຍັງເຝົ້າເຮືອນຢູ່ບໍ່ເລີຍ? ບໍ່ມີ ໝາກໍຫາກໍມານຳມື້ນີ້. ເອົ້າ ພິລຶກເນາະທຸກຄົນ ຖ້າມີໝານີ້ອາດຊິຮູ້ໂຕວ່າມີຫຍັງມາ ມາເຮືອນມາຊານເຮົາຫັ້ນນະ ຖ້າມີຄົນ ໂດຍ ມັນກໍອາດຊິເຫົ່າ. ອັນນີ້ຄືມາຮອດຈຳເຮືອນກໍໄດ້ແຕ່ເປີດປະຕູມາເບິ່ງ. ໂດຍ. ເວລາເປີດປະຕູມາເບິ່ງແລ້ວເຫັນຫຍັງຊະນ້ອງລະ? ບໍ່ມີຫຍັງເດ້. ເອີ ຊ່າງເປັນເນາະ ຄິດຫຼາຍ ຄິດຫຼາຍເດ້ເນາະ ຂົນລຸກໄດ້ນີ້ທຸກຄົນ. ໂອເຄ ຂົນລຸກເດ້ບັດນີ້ເນາະ. ໂດຍ. ເບິດ ຊິຄ່ຳແລ້ວແຫຼະບາດ. ແມ່ສົມຫວັງມີຫຍັງເພີ່ມເຕີມບໍ່? ບໍ່ ບໍ່ມີ. ໂດຍ ມີແຕ່ວ່າໃຫ້ນ້ອງເພິ່ນພັກຜ່ອນເນາະ. ໂດຍ. ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ ເພາະວ່າຄ່ຳມືດຕຶດຕາແລ້ວທຸກຄົນເອີຍ. ເຮົານີ້ກໍຊິເມືອທາງໄກໄດ້ 10 ກວ່າກິໂລ ຈັກເພິ່ນຈັກໂຕເດີບາດນີ້. ໄດ້ຍິນນ້ອງແພດເລົ່າແບບນີ້ກໍຊິບິດແລ້ວເນາະ. ຂີ່ລົດບັດກາຍເມືອທາງປ່າຊ້າພຸ້ນເນາະ. ໄປໃສ? ໂອ້ຍ ຕາຍໂລດ ບິດເປັນບິດເລີຍ. ມາແຕ່ຖາມນ້ອງແພດເພິ່ນວ່າທີ່ຕົວເອງເມືອ ຜ່ານທັງສອງປ່າຊ້າ. ເຈົ້າຢ້ານບໍ່ຕິວະ? ຖາມຕົວເອງວ່າຕິ ເພິ່ນແຮ່ງຊິເມືອທາງໄກ. ໂອ້ຍເນາະ ໄປໆ ຊະ ກັບເລີຍຊະ ໄປ. ຄ່ຳແລ້ວຕິ? ແມ່ນ. ເຮີ້ຍ ເດີນທາງໄກ ມື້ໜ້າຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ສຳລັບຄລິບນີ້ກໍຊິໄດ້ຂໍຕົວຈົບໄວ້ກ່ອນເດີ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ.